ສະບາຍດີທຸກທ່ານ FC ທຸກຄົນທີ່ເຂົ້າມາຮັບຊົມ ບໍ່ວ່າຈະເປັນຝັ່ງລາວ ຫຼື ຝັ່ງໄທ ທີ່ໄດ້ເປັນກຳລັງໃຈ ຫຼືວ່າຕິດຕາມຊ່ອງຂອງລຸງລູກຊາຍໂທນ. ກ່ອນຊິເຂົ້າຟັງຄລິບ ຫຼືວ່າເບິ່ງຄລິບນີ້ ຢ່າລືມກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ຊ່ອງ. ສະບາຍດີ. ຖືວ່າຕອນນີ້ທາງຄູບາເອງກຳລັງເດີນທາງ ຫຼືວ່າໄປບ່ອນພິທີການປ່ອຍປາຮັກສາແຫຼ່ງນ້ຳ ທີ່ເຂື່ອນຫ້ວຍສະໝອງ ບ້ານຕະໝໍຍອດ ເມືອງສະໜາມໄຊ ແຂວງອັດຕະປື. ຕອນໄປຝົນຕົກ ເສັ້ນທາງກໍປະມານນີ້ທີ່ເຫັນທາງໜ້າ. ຕອນນີ້ກໍກຳລັງຮອດບ່ອນພິທີເພິ່ນແລ້ວເນາະ ບ່ອນອ່າງເກັບນ້ຳທີ່ບ້ານຫີນລາດຕະໝໍຍອດ. ມີຍາດໂຍມຜູ້ມາຮ່ວມພິທີການປ່ອຍປາຄັ້ງນີ້ ກະຖ້າທາງພໍ່ແມ່ຄູບາອາຈານເພິ່ນມາຮອດ ເພື່ອເຮັດພິທີທາງສາສະໜາຂອງຄົນລາວຊາວພຸດເຮົາ ໄດ້ເຄີຍປະຕິບັດກັນມາແຕ່ສະໄໝປູ່ຍ່າຕາຍາຍ ກໍບໍ່ເຄີຍລືມ ເພື່ອຮັກສາມູນເຊື້ອອັນດີງາມຂອງຄົນລາວເຮົາ. ຖືວ່າຕອນນີ້ມາຮອດເປັນທີ່ຮຽບຮ້ອຍແລ້ວ. ທາງອາດຕະມາເອງຈະໃຫ້ເຫັນບັນຍາກາດຊົມວິວສົດໆ ຟ້າຫຼັງຝົນ. ກ່ອນອື່ນກໍໄດ້ພາທາງພໍ່ແມ່ຄູບາອາຈານເພິ່ນໄດ້ນັ່ງ ເພື່ອເປັນພິທີສິລິມົງຄຸນໃນການປ່ອຍປາໃນຄັ້ງນີ້. ຈະມີທັງຫົວໜ້າຮອງເຈົ້າແຂວງ, ເຈົ້າເມືອງເມືອງສະໜາມໄຊ ແລະ ອຳນາດການປົກຄອງເມືອງ, ທັງພະນັກງານທະຫານຕຳຫຼວດ ທຸກພາກສ່ວນໄດ້ມາເຂົ້າຮ່ວມພິທີການປ່ອຍປາໃນຄັ້ງນີ້. ຖືວ່າໄດ້ດຳເນີນພິທີທາງສາສະໜາເປັນທີ່ຮຽບຮ້ອຍແລ້ວ. ເພິ່ນໄດ້ໃຫ້ທາງພໍ່ແມ່ຄູບາອາຈານເພິ່ນໄດ້ລົງໄປປ່ອຍປາກ່ອນ. ຖືວ່າອຳນາດການປົກຄອງບ້ານ, ບ້ານຕະໝໍຍອດ, ເມືອງສະໜາມໄຊ, ແຂວງອັດຕະປື, ເພິ່ນໄດ້ນຳໜ້າພາທາງ, ໄດ້ຈັດພິທີຄັ້ງນີ້. ຕອນນີ້ກະທາງພໍ່ແມ່ຄູບາອາຈານເພິ່ນຈະກຽມປ່ອຍປາລົງແມ່ນ້ຳແລ້ວ ເພື່ອໃຫ້ສັດນ້ຳຢູ່ເຢັນເປັນສຸກ. ຖືວ່ານ້ຳຕອນນີ້ກະເຢັນດີ. ຕອນມາຝົນຕົກ ຖືວ່າຮອດພິທີລົງປ່ອຍປາແລ້ວ ຝົນກະເຊົາໜ້ອຍໜຶ່ງ ຈະໄດ້ບັນຍາກາດສົດໆແບບນີ້. ບັນຍາກາດຟ້າຫຼັງຝົນຍ່ອມງົດງາມສະເໝີ ເພິ່ນວ່າ. ຈະມີທັງອຳນາດການປົກຄອງ, ຫົວໜ້າຫ້ອງການແຕ່ລະຫ້ອງການ ເພິ່ນໄດ້ມາຮ່ວມພິທີການປ່ອຍປາ. ເອົາ ຖືວ່າທາງພໍ່ແມ່ຄູບາອາຈານເພິ່ນໄດ້ປ່ອຍປາເປັນທີ່ຮຽບຮ້ອຍແລ້ວ. ຕໍ່ໄປຈະໄດ້ຊົມບັນຍາກາດ ທາງຍາດໂຍມ ຫຼືວ່າຫົວໜ້າຫ້ອງການແຕ່ລະຫ້ອງການ, ທະຫານ, ຕຳຫຼວດ ເພິ່ນໄດ້ມາປ່ອຍປາ ມາຊົມວິວສົດໆນຳກັນ. ທັງຮອງເຈົ້າເມືອງ, ເຈົ້າເມືອງເມືອງສະໜາມໄຊ, ທັງຫົວໜ້າຫ້ອງການທະຫານຕຳຫຼວດ ເພິ່ນກະໄດ້ມາ. ຕ່ວ່າທາງຍາດໂຍມ ແມ່ອອກ ພໍ່ອອກ ເພິ່ນກະກຳລັງເກັບພາບເພື່ອເປັນທີ່ລະນຶກໃນການປ່ອຍປາໃນຄັ້ງນີ້. ຄັ້ງວັນທີ 17 ເດືອນ 7 ປີ 2024. ຈະມີທາງມືກ້ອງມາແຕ່ໜ່ວຍງານຖະແຫຼງຂ່າວ ຫຼືວ່າຫ້ອງການວັດທະນະທຳ ເພິ່ນໄດ້ມາບັນທຶກພາບ. ນີ້ກໍແມ່ນບັນຍາກາດ ທາງຫົວໜ້າຫ້ອງການເພິ່ນກະກຳລັງປ່ອຍປາ ກະໄດ້ເກັບພາບຊົມວິວນີ້ ໃຫ້ທາງຍາດໂຍມ ຜູ້ທີ່ຮັບຊົມຄລິບ ຫຼືວ່າຕິດຕາມຊ່ອງຂອງລຸ້ນລູກຊາຍໂທນ ຫຼືວ່າຊ່ອງຂອງອາດຕະມາເອງເນາະ ຈະໄດ້ເຫັນພາບສວຍສົດງົດງາມແບບນີ້. ນີ້ຈະແມ່ນອ່າງເກັບນ້ຳ ຫຼືວ່ານ້ຳເຂື່ອນທີ່ບ້ານຫີນລາດ ຕຳມໍຢອດ ເມືອງສະໜາມໄຊ ແຂວງອັດຕະປື. ເນາະ ຕອນນີ້ຖືວ່າທາງຍາດໂຍມເພິ່ນໄດ້ປ່ອຍປາເປັນທີ່ຮຽບຮ້ອຍແລ້ວ ກະເຫັນໝູ່ປາລອຍນ້ຳ. ຖືວ່າພິທີການປ່ອຍປາໃນຄັ້ງນີ້ກະສຳເລັດເປັນທີ່ຮຽບຮ້ອຍ. ທາງໜ່ວຍງານຜູ້ຮັບຜິດຊອບໄດ້ເກັບມ້ຽນເຄື່ອງຂອງທີ່ໄດ້ມາເຮັດພິທີໃນຄັ້ງນີ້. ອັນນີ້ກະແມ່ນບັນຍາກາດທິວທັດທຳມະຊາດສົດໆ ຟ້າຫຼັງຝົນ. ຖືວ່າກະໂຊກດີອີກ ຕອນລົງປ່ອຍປາ ຝົນກະເຊົາຕົກເອນັ້ນ. ຖືວ່າທາງອາດຕະມາເອງກະພູມໃຈທີ່ໄດ້ມີສ່ວນຮ່ວມໃນການປ່ອຍປາໃນຄັ້ງນີ້ ທີ່ໄດ້ອຸທິດສ່ວນບຸນກຸສົນໃຫ້ແກ່ສັດນ້ຳທຸກຊະນິດທີ່ໄດ້ຢູ່ໃນໝູ່ປາ ສັດນ້ຳຕ່າງໆ ແຫຼ່ງນ້ຳຕ່າງໆ ເພື່ອໃຫ້ສັດນ້ຳມີການແຜ່ຂະຫຍາຍພັນຕໍ່ໄປ.